ສະບາຍດີທ່ານຜູ້ຊົມເນາະ. ຖືວ່າຄລິບນີ້ກໍເປັນຄລິບທີ່ຕໍ່ຈາກຄລິບ EP ທີ່ແລ້ວເນາະ. ຄັນຖ້າໝົດບໍ່ອີ່ມເນາະ ຈັ່ງເອົາມາ. ໂອເຄ ໂອ້ ກິນໜ້ອຍ. ໂອເຄ ເບິ່ງ ໃຫ້ຜູ້ໃດກ່ອນ ໃຫ້ພໍ່ເຖົ້າຈັນກ່ອນເນາະ. ເພິ່ນ ອັນນີ້ກໍໄດ້ແລ້ວຕິເນາະ. ພີ່ນ້ອງເອີຍ ເຮົາຕາມລຳດັບ ສົດກິນເດີ ນີ້ ສົດຄ່ອຍສົດກິນ ນີ້ ສົດອັນນີ້ເດີ ນີ້ ນີ້ນະ. ໂອ້ ຮ້ອນຕິ ເປົ່າກ່ອນເດີ. ກິນ. ໂອເຄ ກິນອັນນີ້ເລີຍ. ເນີຍ ຮ້ອນກໍ ຮະ ອັນນີ້ປານນີ້ກ່ອນ ນີ້ປານນີ້ກ່ອນ. ໂອເຄ ຮະ ນີ້ສົດກິນເດີ. ຂຶ້ນນັ່ງເທິງເດ້ ນັ່ງເທິງເດ້ ນັ່ງເທິງ ນັ່ງນັ້ນນີ້ ຢ່າຫຼົບ ນີ້ ນີ້ ອັນນີ້ ນີ້ເດີ ນີ້ຂອງແມ່ເດີ. ເປັນບໍ່? ພໍຮະ ນີ້ ຕົກໝົດ. ຫຍິບເອົາ ນີ້ເດີ ສົດເອົາ. ຢ່າມານັ່ງນີ້ ຢູ່ ມັນຊິເປັນອັນນັ້ນ ນັ່ງກາງ ຢູ່ປະຕູມັນບໍ່ດີ. ນັ່ງອັນ ມາ ນີ້ ສາວລີບໍ່ມັກອັນ ບໍ່ນັ່ງອັນນັ້ນນີ້ ປະຕູລູກຄາຮີກໍ ມານັ່ງແບບນັ້ນບໍ່ດີ. ເຮົາມານັ່ງແບບນັ້ນບໍ່ດີ. ມີບ່ວງແລ້ວບໍ່? ກິນ ມາ ສົດກິນເລີຍ. ອັນນີ້ບໍ່ຖ້າປ້ອນກໍໄດ້ຕິ ນີ້ຮູ້ແລ້ວຕິນີ້ນະ. ເຍີະແລ້ວ ເຍີະແລ້ວ. ເອີຍ ຕົວຍຸງບັກໃຫຍ່ນະ ຕົວຍຸງ ບໍ່ ມັນຕົບເອງ ນີ້ໆ ຕົວຍຸງ ຕົວຊັນ ຊັນ ຕົວຊັນ ຊັນກັດ ເນີ ເນີ ຕົວຊັນ ເນີ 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 ໂອ້ຍ ໂອ້ຍ ເຮີ້ຍ ເຮີ້ຍ ເຮີ້ຍ. ກິນ ຄຳນ້ອຍ ຂອບໃຈລູກແດ່. ຂອບໃຈເດີ. ໂດຍ ລູກຫັ້ນຜູ້ໜຶ່ງລະໄປທ່ຽວແລ້ວ. ຮ້ານດີໆເດ້ ມື້ໜຶ່ງອັນ ຜູ້ແບ່ງກັບຜູ້ອັນມືກ້ອງບໍ່ໄດ້ກິນຊັ້ນແຫຼະ ໝົດກ່ອນ. ເອົາແທ້ກ່ອນເນຍ ໃຫ້ໄອ້ເຟືອງກ່ອນ ຈອມໄກ່ກ່ອນ. ຊື້ສອງມັດພໍດີ ປາດ ຫຼາຍຂະໜາດເນາະ. ຕ້ອງມີແມງເມົານະ ມັນມັກ ແມງເມົານະ. ໂອ້ ພໍດີ ຫັ້ນພໍດີເລີຍ. ຍາມນີ້ແຫຼະ ຍາມເຂົາໃສ່ອັນນັ້ນ. ໄອ້ເຟືອງ ໂອ້ຍ ເຮົາກໍພໍດີກັນເນາະ. ພໍດີບໍ່ ຫັ້ນກັນພໍດີເປະ. ອ້າວ ຢາກກິນ ເຂົາກໍມີເອົາເຂົ້າໃຫ້ເຂົາກັບເດ້ກໍໄດ້. ເຂົາກໍໄດ້ກິນກັບເຂົ້າອັນນີ້ແຊບດີ. ພໍດີເລີຍ ເອົາເຂົ້າເຈົ້າມາໃສ່. ປາໂທ້ ຝູງນົກພີ່ນ້ອງເອີຍ ພຸ້ນວ່າ ໂຕ ສອນໃຫ້ພີ່ນ້ອງກິນເຂົ້າຊົມນົກບິນພີ່ນ້ອງເອີຍ. ນົກນີ້ພາສາພວກນ້ອງເອີ້ນວ່າຈັ່ງໃດ? ນີ້ ເຮົາຄວາມອ່ອນນັ້ນນົກ ບໍ່ແມ່ນນົກ. ແມ່ນຫຍັງ? ບໍ່ແມ່ນນົກ. ແມ່ນຫຍັງ? ຊີມ. ຊີມ ຕົວະ ວ່າໄດ້ກໍອືໝົດ. ກິນເດີ ກິນ ແຕ່ລະແລງຂຶ້ນມາໃນນີ້ ຊິໃຫ້ເຂົາໄປເອີ້ນດອກ. ປໍ ເທົ່ານີ້ນະ ອາຍະ ໄອ້ເຟືອງອະນາໄມ ໄອ້ເຟືອງອະນາໄມ ເອົາໄປກິນເດີ. ເອົາໄປຕົ້ມປາກເລີຍນີ້. ຈັບຊະນີ້ ຈັບຊະນີ້ ຈັບນີ້ເລີຍ. ຄົນຫານ້ອຍລົງ ນ້ອຍລົງ. ໂອ້ ລອບແມ່ເຖົ້າມີໄປເດ້. ລາວໃສ່ມືເລີຍພີ່ນ້ອງ. ຢ່າເນາະ ຜູ້ເຖົ້າຜູ້ແກ່. ໂອ້ ພີ່ນ້ອງເອີຍ ພຸ້ນນະ ກິນກໍຈົນຊິບໍ່ເປັນແລ້ວເນາະ. ເຖົ້າຫຼາຍແລ້ວພີ່ນ້ອງ ຕາກໍເຄືອງໝົດແລ້ວແມ. ຄັນບໍ່ມາພົບມາພໍ້ກັນ ຈັກຊິເປັນແນວໃດ. ຢູ່ແຫຼະ ໄປແລ້ວ ເນາະ ລູກຫຼານກໍບໍ່ມີ. ແຕ່ວ່າອັນນີ້ນະ ເຄີຍເປັນເມຍເກົ່າເດ້ເນາະ. ແມ່ນບໍ່? ແມ່ນບໍ່? ແມ່ນ ຄືເມຍເກົ່າ. ນີ້ ເອົາແລ້ວບໍ່ແຈະກັນ ບໍ່ມີລູກ. ແຕ່ລາວກໍຍັງເປັນຫ່ວງ. ມັນໄປຫານ້ອງຕັ້ງໃຫ້ ແຕ່ຂອງກິນ ຕົວເອງກິນໜ້ອຍກວ່າຈັນ ແຕ່ນ້ອຍຈັນ ນະ ມີແຕ່ແມ່ເຖົ້ານີ້ນີ້ຂີ້ສວກ ອັນນີ້ບໍ່ໄດ້ເລີຍ ມີແນວສວກເດ້ແມ່ເຖົ້ານີ້ນະ ຕີຕະຫຼອດອະ ໂອ້ ມຶງກົບກູຮູ້ເດ້ ໂອ້ ສົມພໍນັ້ນແຕ່ລູກຜູ້ໃດຈຶ່ງສວກຄືກັນ ເອົາເຂົ້າກັບ ນີ້ແຫຼະ ຄັນເຮົາບໍ່ຢູ່ນີ້ກໍເລີຍຈະ ຂະໜາດ ເວົ້າຂອງມັນນະ ຄັນເຂົາມີຂອງກິນນະບໍ່ແບ່ງ ແຕ່ວ່າລູກນີ້ເຫາະໄປໝົດ ຈະເບິ່ງໄກ່ເອົາຂາບໍ່ເອີ້ນມັນມາກິນ ມື້ຄືນນີ້ນະ ຂາແມວ ຂາແມວຍັງບໍ່ກິນ ແມວລາລ້ຽງແທ້ ມື້ຄືນນີ້ເຂົາຂ້າໄກ່ ບໍ່ ຄືນກ່ອນ ເອົາບໍ່ ເອົາບໍ່ ເຂົ້າເອົາບໍ່ ເຂົ້າເອົາບໍ່ ອັນນີ້ຕັກກິນເຂົ້າ ເອົາເຂົ້າບໍ່ ຢາມັນແຫຼະ ມັນບໍ່ເອົາດອກ ເປັນອັນນັ້ນກໍບໍ່ໝົດ ເຂົ້າເອົາບໍ່ ອັນນີ້ນະ ເຮັດ ນາ ເຮັດຊັ້ນກໍງ່າຍ ໂອ້ ນີ້ ເບິ່ງແມ່ນີ້ ນ້ອງອະນາໄມ ກິນເອົາບຸນເດີແມ່ນ້ອງ ເອົາໄປຕັດຂົນຄິ້ວເນາະ ເອົາເຂົ້າບໍ່ ເຂົ້າ ຈະເວົ້າເບິ່ງດູ ເອົາບໍ່ນີ້ນະ ເຮີ້ຍ ໂອ້ ເລີ່ມບໍ່ໄດ້ຍິນລະ ເຮີ້ຍ ພໍ່ຕາຈັນ ເຮີ້ຍ ລາວກຳລັງເຊັບ ເນີ້ຍບໍ່ ເຮີ້ຍ ເຂົ້າ ເອົາບໍ່ ບໍ່ເອົາ ເອົາໄປໃສ່ໃຫ້ລາວໜ້ອຍໜຶ່ງດູ ເສື້ອມັນເອົາ ເສື້ອມັນກໍບໍ່ເອົານະ ແບບວ່າເລີ່ມບໍ່ຮູ້ຄວາມເຮົາແລ້ວເນາະ ບໍ່ຮູ້ແລ້ວເນາະ ມັນນອນຫຼາຍຕະຫຼອດນະ ນອນຫຼາຍແລ້ວມັນອັນນັ້ນ ນີ້ແຫຼະ ພະຍາຍາມຫາ ພະຍາຍາມຂຶ້ນຫຼັງລົງເລີຍ ໃສ່ເຂົ້າ ໃສ່ອ້າຍເດີ ເອົາ ລອງເບິ່ງຊິຍຸງກັດ ລູກສາວເອົາອີກບໍ່ ເບິ່ງແມ່ຊິຍຸງກັດ ພີ່ນ້ອງເອີຍເນາະ ມາ ບ່າວນຳຈີຂໍອະນຸຍາດຖ່າຍວິດີໂອລົງທາງເຟສບຸກກ່ອນເນາະ ຈັ່ງຊີ້ແຫຼະ ບາງຄົນບໍ່ຮູ້ວ່າແຕ່ລະມື້ເຮົາຕ້ອງພົບກັບບັນຫາໃດ ແຕ່ລະມື້ບໍ່ຮູ້ວ່າເຮົາຕ້ອງຫຍຸ້ງຍາກສ່ຳໃດເນາະ ບາງຄົນກໍບໍ່ຮູ້ ເວົ້າຈັ່ງຊັ້ນຈັ່ງຊີ້ເດ້ພີ່ນ້ອງເອີຍ ເອົາອອນລາຍນີ້ລະໃຫ້ທຸກຄົນໄດ້ເບິ່ງ ກຽມເດີ ສະບາຍດີທ່ານຜູ້ຊົມເນາະ ພີ່ນ້ອງເອີຍ ທັກທາຍສະບາຍດີ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນພີ່ນ້ອງ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ ຄລິບນີ້ກໍເປັນຄາບແລງເນາະ ເອົາແບບເບົາໆ ພີ່ນ້ອງເອີຍ ແຕ່ລະມື້ແຕ່ລະເວັນກໍພາກັນເຮັດຂອງຢູ່ຂອງກິນ ເປັນມື້ວານນະກໍພາກັນເຮັດລາບ ເຮັດກ້ອຍ ມື້ກ່ອນກໍຕົ້ມ ແຕ່ລະມື້ຈັ່ງຊີ້ລະພີ່ນ້ອງເອີຍ ລ້ຽງດູຄົນເນາະ ອັນນີ້ກໍ ສ່ວນຢູ່ທາງລຸ່ມຫັ້ນກໍມີຈຳນວນໜຶ່ງ ເຮົາກໍຊິໄດ້ເອົາລົງໄປແບ່ງໃຫ້ນີ້ ໄອ້ຄຳນ້ອຍອີ່ມແລ້ວເນີ ອີ່ມແລ້ວ ໂອ້ ແຊບບໍ່? ແຊບ ແຊບນີ້ ໂອ້ ຈັ່ງໃດ ແຊບບໍ່? ໂອ້ ແຊບພີ່ນ້ອງເອີຍເນາະ ນີ້ ມີຜັດໝີ່ ແລ້ວກໍເອົາເຂົ້າເຈົ້າໃສ່ ເຂົາຢາກອັນໃດເຮົາກໍໄດ້ເຮັດແນວນັ້ນ ພີ່ນ້ອງ ໄດ້ເອົາກັນອອກມາແລ້ວກໍໄດ້ເບິ່ງແຍງ ຈັ່ງໃດອັນນີ້ນະ ແຊບບໍ່? ແຊບບໍ່? ບໍ່ຮູ້ຫຍັງແຫຼະພີ່ນ້ອງເອີຍ ແນວນີ້ເນາະ ເຂົາບໍ່ຮູ້ເນີ ນີ້ພີ່ນ້ອງ ພໍ່ເຖົ້າຈັນນີ້ ອັນນີ້ນີ້ແຫ້ງເຖົ້າຕາຈົນເຄືອງແລ້ວພີ່ນ້ອງເອີຍ ເວົ້ານີ້ກໍຫູໜວກແລ້ວພີ່ນ້ອງເອີຍ ນີ້ ນີ້ ເບິ່ງພຸ້ນນະ ກິນນະພີ່ນ້ອງເອີຍ ໂອ້ຍ ຄັນບໍ່ພົບພໍ້ກັບບ່າວບຸນນຳ ກໍຈັກຊິວ່າຈັ່ງໃດຫັ້ນແຫຼະພີ່ນ້ອງເອີຍ ເຄີຍເຈ້ຍອອກມາປິ່ນມາປົວເທື່ອໜຶ່ງແລ້ວເດ້ພີ່ນ້ອງ ຂີ່ລົດຊິງອອກມາຕອນຊ່ວງຢູ່ໃນປ່າ ນີ້ ຊີ້ແຫຼະເນາະ ເອີ ສາວລີ ໂອ້ ທ້ອງກໍໃຫຍ່ແລ້ວເນາະ ທ້ອງມານໃຫຍ່ເຕີບແລ້ວເນາະ ໄດ້ 4 ເດືອນປາຍແລ້ວພີ່ນ້ອງເອີຍ ແຕ່ວ່າບໍ່ຮູ້ວ່າຜູ້ຍິງຜູ້ຊາຍເທື່ອ ແຊບບໍ່ສາວລີ? ແຊບອ້າຍ ເອົາ ພີ່ນ້ອງເອີຍ ຈັ່ງຊີ້ແຫຼະ ເບິ່ງຈອມໃຈນີ້ ອັນນີ້ລະອີ່ມແລ້ວເນາະ ອີ່ມ ໂອ້ ແລ້ວ ກິນໄວກະດອກ ອ້າຍຄຳນ້ອຍເຮົານີ້ ແນ່ ຈັ່ງໃດ ອະລ່ອຍໄໝ? ອັນນີ້ໄດ້ເວົ້າພາສາໄທກໍຮູ້ເນາະ ອະລ່ອຍໄໝ? ແຊບບໍ່? ແຊບ ແຊບ ອັນນີ້ເພິ່ນເອີ້ນວ່າຫຍັງນີ້? ອັນນີ້ແມ່ນຫຍັງ? ຜັດຫຍັງລູກ? ຜັດຫຍັງນີ້? ຜັດໝີ່ ຈັ່ງຊີ້ແຫຼະພີ່ນ້ອງເອີຍ ແຕ່ເຮົາສອງພໍ່ແມ່ນີ້ກະ ຫຼັງຈາກຄົວຢູ່ຄົວກິນໃຫ້ແລ້ວ ກໍແມ່ນໃຫ້ເຂົາເຈົ້າກິນອີ່ມໝົດ ຈຶ່ງກິນນຳຫຼັງເນາະ. ອັນນີ້ກໍແບ່ງໄວ້ແລ້ວນີ້ ນີ້ຂອງບ່າວບຸນນຳ ພີ່ນ້ອງເອີຍເນາະ. ກໍຖືວ່າຈັ່ງຊີ້ແຫຼະພີ່ນ້ອງ ຢາກໃຫ້ທຸກຄົນໄດ້ຮູ້ວ່າ ແຕ່ລະມື້ແຕ່ລະວັນພວກເຮົານີ້ ຍອມຮັບເດ້ພີ່ນ້ອງເອີຍ ກວ່າຈະຜ່ານແຕ່ລະມື້ເນາະ ກວ່າຈະຜ່ານແຕ່ລະມື້ບໍ່ແມ່ນງ່າຍໆ. ຖ້າມາຄົບພີ່ນ້ອງເອີຍ 20 ຄົນ ຈັດພາເຂົ້າຈົນຍາວເລີຍພີ່ນ້ອງເອີຍ ມື້ໜຶ່ງສາມຄາບລ້ຽງຄົນພີ່ນ້ອງ. ຈັ່ງຊີ້ແຫຼະ ບາງຄົນບາງທ່ານຍັງບໍ່ເຫັນຄວາມຫຍຸ້ງຍາກຢູ່ເບື້ອງຫຼັງ ກວ່າຈະນຳພາເຂົາເຈົ້າຜ່ານໄດ້ແຕ່ລະມື້. ບາງຄົນຍັງວ່າຈັ່ງຊັ້ນຈັ່ງຊີ້ພີ່ນ້ອງເອີຍເນາະ. ອັນນີ້ແຫຼະ ໃຫ້ເບິ່ງ ອັນນີ້ພຽງເລັກໆນ້ອຍໆ ຄັນວ່າເອີ້ນມາໝົດອະພີ່ນ້ອງເອີຍ ຄວາມຍາວຄິດວ່າ 20 ຄົນຫັ້ນແຫຼະເນາະ 20 ຄົນ ກິນເຂົ້າຄືກັບພວກເຮົາແລ້ວເດ້. ເອົາ ຈັ່ງຊັ້ນລະພີ່ນ້ອງ ຝາກໄລຝາກແຊ ເອົາບຸນເອົາກຸສົນນຳກັນພີ່ນ້ອງເອີຍ ຈັ່ງຊີ້ແຫຼະ. ກິນ ແຊບບໍ່? ອັນນີ້ນີ້ ຄັນ ຢ້ານລູກບໍ່ອີ່ມ. ໂອ້ ຢ້ານລູກບໍ່ອີ່ມ. ຈຶ່ງເອົາໃຫ້ລູກກິນ. ກິນແມ່ ລູກໃຫ້ກິນ ອັນນີ້ແມ່ໃຫ້ກິນ. ອີ່ມແລ້ວ. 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 ອັນນີ້ກໍອີ່ມແລ້ວ. ເອີ ຈະໄດ້ລ້າງຖິ້ມ. ນີ້ພີ່ນ້ອງເອີຍ ອັນນີ້ນະເຖົ້າຫຼາຍແມ່. ກິນມັນໝົດເອີຍ. ຈົກເອົາໄວ້ ພີ່ນ້ອງເອີຍ. ກິນມັນໝົດ ກິນໃຫ້ອີ່ມ. ອາຈານເຖົ້າແລ້ວພີ່ນ້ອງເອີຍ. ໂອ້ຍ ໝົດມັນເປັນອັນນີ້. ດີໃຈທີ່ໄດ້ດູແລກັນຕອນມີລົມຫາຍໃຈ. ທຸກຄົນມັນຕ້ອງມີຈາກກັນ ຕັ້ງແຕ່ວ່າຈະຈາກໄວຫຼືຈາກຊ້າເນາະພີ່ນ້ອງເນາະ ຈາກເປັນຫຼືຈາກຕາຍ ຈັ່ງຊັ້ນລະ. ເອົາຄວາມດີຄວາມຮັກຄວາມແພງກັນຈັ່ງຊີ້ແຫຼະພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເດີ ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເນາະ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ. ລູກຈອມ ກິນອີ່ມລ້າງເດີ. ລ້າງຂອງໃຜຂອງມັນເດີ. ລ້າງຂອງໃຜຂອງມັນເລີຍ. ຄັນຢາກກິນແລ້ວລ້າງຂອງໃຜຂອງມັນໄດ້ ແຕ່ລະມື້ກໍຊິຄົວຊະນີ້ ຄັນທັງຄົວທັງລ້າງນີ້ບໍ່ໄຫວເດ້. ເອີ ຊື້ກໍໄປຊື້ກິນອີກ. ຄົວກໍແມ່ນເຮົາ ໄປຊື້ມາກໍແມ່ນເຮົາ ຫາມາກໍແມ່ນເຮົາ ລ້າງກໍແມ່ນເຮົາ. ຈອມມາສະບາຍ. ແຊບແລ້ວຍົກໂປເດ້ ຍົກໂປຊິໂອ. ອີ່ມແລ້ວ. ມັນອີ່ມແລ້ວ. ແມ່ນຫຍັງເກາະ? ມັນເບິ່ງອີ່ມນະ ມັນເບິ່ງ. ໄປລ້າງ ໂອ້ ເອີ ນັ້ນນະ ໂອ້ ລ້າງຂອງໃຜຂອງມັນນັ້ນແຫຼະ. ເອີ ບໍ່ລ້າງກໍບໍ່ໄດ້ເດ້ ຄຳນັ້ນ ບໍ່ລ້າງບໍ່ໄດ້ເດ້. ພວກເຈົ້ານີ້ກິນແລ້ວພວກເຈົ້າຕ້ອງລ້າງ. ເອີຍ ສອນເຂົາເຈົ້າພີ່ນ້ອງເອີຍເນາະ ກິນແລ້ວກໍລ້າງ ມີແຕ່ພະເຖົ້າຈັນ. ປິດໄວ້ ປິດໄວ້ ກິນມັນໝົດ. ເອີ ກິນມັນໝົດ. ອັນນີ້ຈຸ່ມນະ. ເອີ ເອົາລູກລ້າງໃຫ້ແມ່ເດ້. ລ້າງໃຫ້ແມ່ເດ້. ລ້າງດີໆເດີ. ເອີ ຈັ່ງໄດ້ ອີ່ມແລ້ວເນີ ອີ່ມແລ້ວ. ເອີ ເອີ ນີ້ພີ່ນ້ອງ ຈັ່ງຊີ້ລະ ເຂົາເຈົ້າກິນອີ່ມແລ້ວ ຄ່ອຍໆກິນນຳຫຼັງພີ່ນ້ອງເອີຍ. ລູກຈອມ ເອີ ລ້າງແມ່ລູກ ລູກລ້າງແລ້ວ. ເອີ ລ້າງແລ້ວ ແລ້ວກາງຄືນລູກບໍ່ຕ້ອງໄປເລາະໄປທ່ຽວຫຼາຍເດີ ຍິນບໍ່? ຢ່າໄປເລາະຫຼາຍລູກ ຢ້ານເດ້ ຢ້ານເຂົາປາດຄໍເດ້ ຕາຍກໍ. ຕັກຊາຫັ້ນເອົາລົງໄປ. ເອີ ເອົາ ອັນນີ້ເກົາກົ້ນ ກົ້ນງາມ ເອົາ ເກົາກົ້ນງາມ ເອົາມາດົມບາດນີ້ນະ. ໂອ້ ປ້າ ຈອມນີ້ຕັກເຊີອັນນີ້. ເອີ ເອີ ເບິ່ງມານະ ລູກຊິລ້າງໃຫ້. ໄອ້ເຟືອງ ໄອ້ເຟືອງ ເອົານີ້ໄປໃຫ້ນ້ອງນົກເດ້. ແລ້ວອັນສາວລີ ເອົາຢູ່ກວນມາກວນນີ້ອອກເດ້ ຢ້ານມົດນັ້ນແຫຼະ. ໂອ້ຍ ຫຼັກເອີຍ ສັດເດ້ ພໍ່ເຖົ້າເອີຍ. ໂອ້ຍ ຈຸ ນັ້ນ ກິນແລ້ວກໍເມືອ. ນັ້ນລະ ລູກຊິກວດເອງ. ບອກລະແມ່ ນັ້ນລະ. ບໍ່ມີມືບອກນີ້ ນັ້ນລະ. ຢ່າ ໄປນີ້ກວດ ຢ່າ ໄປເດີ ລະ ໄປເດີ ມືດໄປ ໄປນອນເດີ ລະເອັມ ລະເອັມ ມື້ອື່ນລະມາຕື່ມເດີ ມື້ອື່ນລະມາກິນຕື່ມເດີ ໂອ້ຍ ບໍ່ຮູ້ຄວາມຄູ່ຄວາມຄົນຫຍັງແລ້ວພີ່ນ້ອງເອີຍ. ເກີບມັນຄຳນ້ອຍນະ ໄປເອົາໃຫ້ລາວ ເກີບລາວນະ. ເກີບກະຊ່າງລາວກໍເອົາເຈົ້າເນາະ ເກີບຂ້ອຍຈະເອົາໃຫ້ລາວ ລາວຖິ້ມລົງມາ. ນັ້ນແຫຼະ ປະໂຫຍດປະໂຫຍດຄຳນ້ອຍນະ. ບາຍບາຍ ນະ ເດີ ເພິ່ນແມ່ເຖົ້າແພັດໄປແລ້ວ. ໂອ້ຍ ພີ່ນ້ອງເອີຍ ນີ້ແຫຼະສອນໃຫ້ລາວຍ່າງແດ່ ນອນໝົດມື້ໝົດມື້ແລ້ວມັນ ນອນຕະຫຼອດເນາະ. ແມ່ນແຫຼະ ນອນຕະຫຼອດນີ້ແຄ່ຫົວເຂົ່າອ່ອນ. ແມ່ນແຫຼະ. ໂອເຄ ຂອບໃຈເດີ. ນັ້ນກະລ້າງຖ້ວຍລ້າງບ່ວງກັນ. ຖືວ່າພີ່ນ້ອງເອີຍເນາະ ບ່າວບຸນນຳກໍຈະໄດ້ມ້ຽນຢູກມ້ຽນຢາ ກິນເຂົ້າກິນນ້ຳກ່ອນພີ່ນ້ອງເອີຍເນາະ ແລ້ວວ່າກັນໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.